ເນາະ ມື້ນີ້ສະບາຍດີເທື່ອທີສອງ. ນີ້ເຮົາຈະມາທຳການໃສ່ສູດເນາະ ການນຳໃຊ້ສູດ DGET ໃນການດຶງຂໍ້ມູນມາສະແດງເນາະ. ເຊິ່ງເຮົາມີຂໍ້ມູນຂອງເຮົາຢູ່ແລ້ວ ກໍຄືນີ້ເນາະ, ນີ້ຄືຂໍ້ມູນຂອງເຮົາທີ່ເຮົາຈະໃຊ້ໃນການເກັບເປັນຖານຂໍ້ມູນເນາະ. ແຕ່ເວລາເຮົາເກັບຂໍ້ມູນແລ້ວ ບາດນີ້ເຮົາຕ້ອງການເອົາມາສະແດງ ຫຼືວ່າດຶງຂໍ້ມູນເນາະ ຂຶ້ນມາສະແດງຢູ່ທີ່ໜ້າໂຕນີ້ ກໍຄືໜ້າສະແດງຂໍ້ມູນຂອງເຮົາໂຕນີ້ເນາະ. ເຮົາຈະສະແດງຂໍ້ມູນເນາະ ບໍ່ວ່າຈະເປັນວັນເດືອນປີເນາະ ຫຼືເປັນໂມເດວເນາະ ຈຳນວນເຂົ້າ ຈຳນວນອອກຕ່າງໆເນາະ. ແລ້ວເຮົາຈະມາກວດຈາກລະຫັດສິນຄ້າເນາະ, ເຮົາຈະກວດຈາກລະຫັດສິນຄ້າໂຕນີ້. ບາດນີ້ການນຳໃຊ້ສູດເນາະ, ການນຳໃຊ້ສູດ DGET ນີ້ ແມ່ນເຮົາຈະເລີ່ມວາງສູດໃສ່ໃນຫ້ອງວັນເດືອນປີເກີດ ວັນເດືອນປີນີ້ເນາະ, ພິມສູດເຂົ້າໄປເລີຍ ເທົ່າກັບເນາະ, ແລ້ວກໍພິມໃສ່ວ່າ DGET DGET ເນາະ. ຂຶ້ນມາກໍນີ້ ດັບເບິນຄລິກເອົາເລີຍກໍໄດ້ ຊ່ອງບາດໄວໆເນາະ. ແລ້ວເຮົາຈະກັບມາທີ່ຕາລາງໂຕນີ້ ຫຼັງຈາກເຮົາພິມສູດແລ້ວ ເຮົາຈະມາລາກເອົາຂໍ້ມູນ ມາລາກເອົາຂໍ້ມູນໃນລາກ ການລາກນີ້ແມ່ນເຮົາຈະລາກແຕ່ຫົວຂໍ້ນີ້ເນາະ, ລາກແຕ່ຫົວຂໍ້ນີ້ ລາກມາເລີຍ ຍັງມີຕາລາງຂອງເຮົາເນາະ ແບບນີ້ ແລ້ວເຮົາກໍຈຸດເນາະ ຈຸດຢູ່ນີ້ ຈຸດ ຫຼັງຈາກເຮົາລາກແລ້ວເຮົາຈຸດ ຈຸດແລ້ວ ໂຕນີ້ມັນຈະເປັນຫ້ອງວັນເດືອນປີ ວັນເດືອນປີເນາະ, ເຮົາກໍມາຄລິກເອົາຫົວຂໍ້ຂອງມັນນີ້ເນາະ. ໂອເຄ ເອົາ ເຮົາລາກແລ້ວເຮົາກົດ F4 ກ່ອນກໍໄດ້ເນາະ ລືມໄປ ກົດ F4 ກ່ອນກໍໄດ້ ເພື່ອການລັອກຫ້ອງໄວ້ F4 ເນາະ ລັອກໄວ້ກ່ອນ ລັອກໄວ້ແລ້ວເຮົາຈຸດເນາະ ຈຸດແລ້ວເຮົາຄລິກເອົາຫົວຂໍ້ໂຕນີ້ເນາະ. ເອົາຫົວຂໍ້ໂຕນີ້ແລ້ວ ເຮົາກໍຈຸດອີກບາດໜຶ່ງ ຈຸດແລ້ວເຮົາຈຶ່ງມາລາກເອົາສິນຄ້າໂຕນີ້ເນາະ ສອງຫ້ອງນີ້ເນາະ, ລາກແລ້ວເຮົາກໍ Enter ເລີຍ ຫຼືເຮົາຈະລັອກໄວ້ກ່ອນກໍໄດ້ F4 ກ່ອນ Enter ຈະອອກມາຄືແນວນີ້ເນາະ. ບາດນີ້ຄັນອອກມາແລ້ວຄືແນວນີ້ ເຮົາຂີ້ຄ້ານມາໃສ່ສູດແບບເກົ່າອີກ ເຮົາກໍລາກລົງເລີຍ ລາກສູດລົງເລີຍ ແລ້ວມັນຈະອອກຄືແບບນີ້ເນາະ ມັນບໍ່ຖືກຕ້ອງ ເຮົາກໍມີແຕ່ດັບເບິນຄລິກຕົວນີ້ເນາະ ເພາະວ່າເຮົາຈະມາແປງຄ່າຕົວນີ້ເນາະ ຄ່າ B2 ນີ້ອາດຈະເປັນ C2 ບາດນີ້ເນາະ ປ່ຽນໄປເລື້ອຍໆ C2 ແຕ່ລົງມາ ບໍ່ຖືກເນາະ ເຮົາຕ້ອງລົບເບິດເລີຍ ລົບຕົວນີ້ອອກເລີຍເນາະ ລົບອອກ ເຮົາມາຄລິກເອົາເອງ ເອົານີ້ເລີຍ ຄລິກເຕີ ຄືກັນເນາະ. ລົບຕົວນີ້ອອກ ແລ້ວກໍມາຄລິກອອກກ່ອນນີ້ ໄປເຮັດໄປເລື້ອຍໆ ຈົນສຳເລັດ. ຈຳນວນເຂົ້າ ຈຳນວນເຂົ້າ ຈຳນວນເຂົ້າ. B1 B1 ໃຫຍ່ກວ່າ 40 ນີ້ມັນກໍຮອດຕັ້ງແຕ່ 45 ເລີຍແຫຼະ ໃຫຍ່ກວ່າ 40 41